ມື້ນີ້ເຮົາມີນິທານສັ້ນໆ ນິທານໜຶ່ງມາເລົ່າໃຫ້ທຸກຄົນຟັງ. ເອົາເປັນວ່າມື້ໜຶ່ງມີຜູ້ເຖົ້າຜູ້ໜຶ່ງລາວຍ່າງກາຍໄວໜຸ່ມຜູ້ໜຶ່ງທີ່ກຳລັງໃຊ້ຂວານຕັດຕົ້ນໄມ້ຢູ່. ຜູ້ເຖົ້າຜູ້ນັ້ນກໍເລີຍຖາມວ່າ ບ່າວເອີຍ ເຈົ້າກຳລັງເຮັດຫຍັງຢູ່? ໄວລຸ້ນຜູ້ນັ້ນກໍແນມເບິ່ງຜູ້ເຖົ້າກໍວ່າ ອໍ ຜູ້ເຖົ້າ ຂ້ອຍພະຍາຍາມຊິຕັດຕົ້ນໄມ້ໃຫຍ່ຕົ້ນໄມ້ນີ້ ແຕ່ຂ້ອຍໃຊ້ຂວານຂອງຂ້ອຍຕັດໄປເກືອບ 10 ກວ່າຊົ່ວໂມງແລ້ວ ມັນກໍຍັງບໍ່ລົ້ມລົງມາຈັກເທື່ອ. ຜູ້ເຖົ້າຜູ້ນັ້ນກໍເລີຍບອກວ່າ ໂອ້ ບ່າວ ເປັນຫຍັງເຈົ້າບໍ່ພັກຜ່ອນໜ້ອຍໜຶ່ງ ແລ້ວຈະເອົາຂວານຂອງເຈົ້ານີ້ໄປຝົນໃຫ້ມັນຄົມ ແລ້ວຈະມາເລີ່ມຕັດໃໝ່ອີກເທື່ອໜຶ່ງ. ໄວລຸ້ນຜູ້ນັ້ນ ຫຼື ຜູ້ບ່າວຜູ້ນັ້ນ ກໍແນມເບິ່ງຜູ້ເຖົ້າກໍວ່າ ໂອ້ ຜູ້ເຖົ້າ ຂ້ອຍບໍ່ມີເວລາມາພັກຜ່ອນ ຂ້ອຍບໍ່ມີເວລາເອົາຂວານໄປຝົນໃຫ້ມັນຄົມກວ່າເກົ່າດອກ. ຂ້ອຍຊິເອົາເວລາທັງໝົດທີ່ມີນີ້ຟ້າວເຮັດວຽກໃຫ້ມັນແລ້ວ ຟ້າວຕັດຕົ້ນໄມ້ນີ້ໃຫ້ມັນແລ້ວ. ທຸກຄົນສັງເກດເຫັນບໍ່ວ່າມັນມີບັນຫາອີ່ສັງ? ຫຼາຍຄັ້ງຫຼາຍຄາວ ເຮົາມັກລືມ ແລະ ເປັນຄືໄວລຸ້ນຜູ້ນັ້ນ ທີ່ຄິດທີ່ຈະກະທຳ ກະທຳ ຄິດທີ່ຈະເຮັດ ແຕ່ລືມທີ່ຈະເອົາຂວານຂອງເຮົາເອງ ຫຼືວ່າຄວາມຄິດຂອງເຮົາເອງ ກໍຄືຂວານ ເອົາໄປຝົນໃຫ້ມັນຄົມ. ມັນມີຄຳເວົ້າທີ່ວ່າ ຄົນສະຫຼາດຮຽນຮູ້ຈາກຄວາມຜິດ. ມັນຖືກຢູ່ສ່ວນໜຶ່ງ, ແຕ່ເຮົາຄິດວ່າຄົນສະຫຼາດ ແລະ ຄົນເກັ່ງ ແມ່ນຄົນທີ່ຮຽນຮູ້ຈາກຄວາມຜິດຂອງຄົນອື່ນ ແລະ ຄວາມຜິດຂອງຕົວເອງ. ໃນສະໄໝນີ້ເຮົາສາມາດຫາຂໍ້ມູນໄດ້ຢ່າງງ່າຍດາຍ. ຖ້າຍອມທີ່ຈະເອົາຄວາມເຫັນແກ່ຕົວ, ຖ້າຍອມທີ່ຈະເອົາໜ້າຕົວເອງອອກຈາກຄວາມຄິດ, ຖ້າຍອມທີ່ຈະນັ່ງລົງແລ້ວກໍຖາມ, ຖ້າຍອມທີ່ຈະເອົາປຶ້ມຂຶ້ນມາອ່ານ, ຖ້າຍອມທີ່ຈະເອົາຂວານມາຝົນໃຫ້ມັນຄົມ, ຊີວິດເຮົາອາດຈະດີຂຶ້ນ, ວຽກທີ່ເຮົາເຮັດອາດຈະໄວຂຶ້ນ ແລະ ຊີວິດອາດຈະງ່າຍຂຶ້ນ. ແທນທີ່ຈະມາເວົ້າວ່າເປັນຄວາມຜິດຂອງຄົນອື່ນ, ແທນທີ່ຈະມາເວົ້າວ່າ ຂ້ອຍຍັງບໍ່ເຈີ ຂ້ອຍບໍ່ຮູ້. ເຮົາຍອມເອົາຈາກຄວາມເຫັນແກ່ຕົວອອກຈາກໂຕ, ເຮົາຍອມເອົາຄວາມເຫັນແກ່ໜ້າອອກຈາກໂຕ ແລ້ວມາຄິດເຖິງການໃຊ້ຊີວິດໃຫ້ມີຄວາມສຸກ. ເຈົ້າເດ ຄັ້ງລ່າສຸດທີ່ຈະເອົາຂວານຂອງເຈົ້າໄປຝົນໃຫ້ມັນຄົມ ແມ່ນຕອນໃດ? ລອງຄິດເບິ່ງ.